ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ໂດຍໄດ້ພ້ອມກັນຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືລະຫວ່າງກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳລາຊະອານາຈັກໄທໃນໄລຍະທີ່ຜ່ານມາ. ໃນມື້ວັນທີ 10 ມິຖຸນາ 2026 ນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຄລອງຄະນິດ ລັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືລະຫວ່າງກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳແຫ່ງລາຊະອານາຈັກໄທ, ນັບຕັ້ງແຕ່ໄດ້ມີການລົງນາມບົດບັນທຶກຄວາມເຂົ້າໃຈໃນປີ 2018 ເປັນຕົ້ນມາ. ທັງສອງຝ່າຍໄດ້ມີການພົວພັນຮ່ວມມືກັນຢ່າງໃກ້ຊິດ ແລະ ຕໍ່ເນື່ອງ. ແຜນປະຕິບັດງານເປັນໜ້າທີ່ໜ້າຍິນດີທີ່ທັງສອງຝ່າຍນັ້ນສາມາດສ້າງແຜນປະຕິບັດງານຮ່ວມກັນປະຈຳປີ 2025 ເຖິງ 2027 ໄດ້ສຳເລັດ, ເຊິ່ງໄດ້ມີການລົງນາມຮ່ວມກັນໂດຍຫົວໜ້າຫ້ອງການກະຊວງຍຸຕິທຳສອງຝ່າຍ ໃນມື້ວັນທີ 20 ກຸມພາ 2025 ທີ່ຜ່ານມາທີ່ບາງກອກ ປະເທດໄທ. ຖືໂອກາດດັ່ງກ່າວນີ້ຖືວ່າເປັນບາດກ້າວອັນສຳຄັນໃນການພັດທະນາວຽກງານການຮ່ວມມືກັນ ເຊັ່ນວ່າ ທາງດ້ານການປະຕິບັດກົດໝາຍ, ຄຳຕັດສິນຂອງສານທາງແພ່ງ, ວຽກງານທະບຽນສານ ແລະ ກົນການໄກ່ເກ່ຍ. ພ້ອມກັນນັ້ນກໍຍັງໄດ້ຮ່ວມກັນໃນການຈັດກອງປະຊຸມທາງໄກ ແລະ ງານສຳມະນາວິຊາການຫຼາຍຄັ້ງ ເຊັ່ນ ກອງປະຊຸມກ່ຽວກັບການຟື້ນຟູທຸລະກິດ ແລະ ຫຼັກກົດໝາຍປົກຄອງ, ເຊິ່ງລ້ວນແຕ່ໄດ້ເປັນປະໂຫຍດຢ່າງຍິ່ງຕໍ່ກັບພະນັກງານຂອງທັງສອງຝ່າຍ. ກອບການຮ່ວມມືເຈຊີລາວໄທ, ກະຊວງຍຸຕິທຳໄດ້ຕັ້ງໜ້າປະກອບສ່ວນເຂົ້າໃນກອບການຮ່ວມມືເຈຊີລາວໄທຢ່າງຫ້າວຫັນ, ເຊັ່ນ ການປະກອບຄວາມຄິດເຫັນໃສ່ຮ່າງບົດບັນທຶກເຈຊີ 23 ແລະ ການສະເໜີໂຄງການເຂົ້າໃນແຜນການຮ່ວມມືທາງດ້ານວິຊາການໃນໄລຍະ 3 ປີ, ໄລຍະທີ 3 ນັບຕັ້ງແຕ່ 2026 ເຖິງ 2028. ພ້ອມກັນນີ້ກໍໄດ້ສະເໜີໃຫ້ມີການພັດທະນາຫຼັກສູດຂອງການຝຶກອົບຮົມສຳລັບພະນັກງານຍຸຕິທຳຂອງທັງສອງປະເທດ, ຈັດຝຶກອົບຮົມປະຈຳປີ ໂດຍໄດ້ມີການຜັດປ່ຽນກັນເປັນເຈົ້າພາບ, ການແລກປ່ຽນຂໍ້ມູນຂ່າວສານ ແລະ ສະເໜີໃຫ້ສ້າງລະບົບການແລກປ່ຽນຂໍ້ມູນທາງດ້ານວິຊາການ ແລະ ກົດໝາຍ, ພ້ອມທັງຈັດກອງປະຊຸມວິຊາການປະຈຳປີຮ່ວມກັນ, ການຊຸກຍູ້ການປະຕິບັດງານ, ໃຫ້ຈັດຕັ້ງຄະນະກຳມະການຮ່ວມກັນໃນການຕິດຕາມ ແລະ ປະເມີນຜົນຂອງການຈັດຕັ້ງປະຕິບັດແຜນ POA ໃຫ້ເປັນຮູບປະທຳ, ໂດຍມີການກຳນົດບັນດາກິດຈະກຳຮ່ວມກັນໃນແຕ່ລະປີ, ການສ້າງເຄືອຂ່າຍການຮ່ວມມື, ສືບຕໍ່ໃນການສ້າງຈຸດປະສານງານ ແລະ ຂອດຂອງການປະສານງານລະຫວ່າງສອງກະຊວງຍຸຕິທຳໃຫ້ນັບມື້ນັບຊັດເຈນ ແລະ ຍືນຍົງ.